ເຕັມໃຈສະເໜີ ເລື່ອງກາຕູນສາມມິຕິ ການລົງທະບຽນຂອງພາກວິຊາວິສະວະກຳຄອມພິວເຕີ ແລະ ເທັກໂນໂລຊີຂໍ້ມູນຂ່າວສານ. ຄະນະວິສະວະກຳສາດແມ່ນຄະນະໜຶ່ງທີ່ນອນຢູ່ໃນມະຫາວິທະຍາໄລແຫ່ງຊາດ, ມີທີ່ຕັ້ງຢູ່ບ້ານວັດນາກ. ມີນັກສຶກສາຍ່າງມາພໍ້ກັນສາມຄົນ. ສະບາຍດີອ້າຍ. ສະບາຍດີອ້າຍ. ສະບາຍດີນ້ອງໆ. ອ້າຍຮຽນຢູ່ໂຮງຮຽນນີ້ບໍ່? ແມ່ນແລ້ວ, ປີນີ້ແມ່ນປີສຸດທ້າຍແລ້ວ. ພວກນ້ອງຈະມາລົງທະບຽນຮຽນຢູ່ໂຮງຮຽນນີ້ ຕ້ອງໄປໃສກ່ອນ ແລະ ຕ້ອງເຮັດແນວໃດແດ່? ພວກນ້ອງຄິດວ່າ ອ້າຍຈະແນະນຳໃຫ້ພວກນ້ອງໄດ້ດີ. ໄດ້ ໄດ້. ພວກນ້ອງຕ້ອງໄປຕຶກຄະນະບໍດີກ່ອນ. ພໍຮອດຕຶກຄະນະບໍດີແລ້ວ, ກໍພຽງເອົາເອກະສານທີ່ໄດ້ມາຈາກ ມຊ ໄປແຈ້ງທີ່ປ່ອງພະແນກຄຸ້ມຄອງວິຊາການ. ຫຼັງຈາກນັ້ນອາຈານກວດສອບວ່າຖືກຕ້ອງແລ້ວ, ອາຈານຈະເອົາສະບັບສຳເນົາເກັບໄວ້. ຫຼັງຈາກນັ້ນອາຈານຈະເອົາໃບສະເໜີການລົງທະບຽນ ແລະ ໃບຂໍ້ມູນນັກສຶກສາໃຫ້ຂຽນ, ແລ້ວກໍນຳເອົາໃບສະເໜີການລົງທະບຽນໄປຍື່ນທີ່ປ່ອງການເງິນເພື່ອຊຳລະຄ່າທຳນຽມ, ແລ້ວນຳເອົາໃບຊຳລະຄ່າທຳນຽມ ແລະ ໃບສະເໜີການລົງທະບຽນໄປທີ່ປ່ອງພະແນກຄຸ້ມຄອງວິຊາການອີກຄັ້ງ. ຫຼັງຈາກນັ້ນອາຈານຈະເອົາໃບຢັ້ງຢືນການລົງທະບຽນ ແລະ ໃບລາຍວິຊາໃຫ້ ເພື່ອນຳສົ່ງໄປພາກວິຊາ. ຫຼັງຈາກໄດ້ໃບລາຍວິຊາແລ້ວ ກໍໄປທີ່ກະດານລາຍວິຊາເພື່ອຈົດລາຍວິຊາຕາມຕາຕະລາງ. ຕຶກໄອທີ. ນຳເອົາໃບລາຍວິຊາ ແລະ ໃບຢັ້ງຢືນການລົງທະບຽນມາຍື່ນທີ່ປ່ອງພາກວິຊາ. ຫຼັງຈາກນັ້ນອາຈານຈະເກັບໃບລາຍວິຊາ ແລະ ໃບຢັ້ງຢືນການລົງທະບຽນໄວ້ ແລ້ວຊຳລະຄ່າບຳລຸງພາກວິຊາ, ຈຶ່ງຖືວ່າສິ້ນສຸດການລົງທະບຽນ. ຮອດນີ້ກໍຖືວ່າແລ້ວ. ຂອບໃຈອ້າຍຫຼາຍໆເດີ. ຂອບໃຈຫຼາຍໆອ້າຍ. ວ່າແຕ່ອ້າຍຊື່ຫຍັງນໍ? ອ້າຍຊື່ພອນພະຈັນ. ນ້ອງຊື່ອັດສະຈັນ. ແລະ ນ້ອງຊື່ທິບອັກສອນ. ຍິນດີທີ່ໄດ້ຮູ້ຈັກເດີອ້າຍ. ເຈົ້າ, ຍິນດີທີ່ໄດ້ຮູ້ຈັກເຊັ່ນກັນ. ພວກນ້ອງຈະຮຽນສາຂາວິຊາໃດ? ນ້ອງຈະຮຽນວິສະວະກຳຄອມພິວເຕີ. ນ້ອງຈະຮຽນໄອທີ. ໂຊກດີເດີນ້ອງໆ, ແລ້ວພົບກັນໃໝ່. ໂດຍ, ໂຊກດີ ແລ້ວພົບກັນໃໝ່.